ລົດເກັງ ລົດໃຊ້ຄອບຄົວ ມື້ນີ້ເຮົາມີມາແນະນຳໃຫ້ສາມຄັນ ສາມລຸ້ນ ຍີ່ຫໍ້ດຽວກັນ ຕ່າງປີເນາະ. ຄັນທີໜຶ່ງ ໂຕນີ້ເປັນ Hyundai Elantra 2012 ນຳໃຊ້ 2013 ລົດເກຍກະປຸກ ສີດຳເງົາງາມເລີຍນະ ລົດຄັນນີ້ເນາະ. ດຽວເບິ່ງພາຍນອກລອບໆກັນແລ້ວ ດຽວເຮົາຈະໄຂໃຫ້ເບິ່ງພາຍໃນນຳກັນ. ໂຕນີ້ຖືວ່າ Elantra ຖືວ່າຂີ່ຄັກພໍສົມຄວນເນາະ ເປັນລົດເກັງຍອດນິຍົມເລີຍ. ມາພ້ອມກັບເກຍກະປຸກໂຕນີ້ເນາະ ຫົກເລກສະປີດ ຫົກໄປໜ້າ ໜຶ່ງກັບເລກຖອຍ ເປັນເຈັດຖອຍຫຼັງເນາະ. ທາງຫຼັງກໍຖືວ່າກວ້າງຂວາງ ນັ່ງສະບາຍເລີຍ ເພາະວ່າເປັນເກັງຄ່ອນຂ້າງໃຫຍ່ແລ້ວເນາະ Elantra ເນາະ ກໍເລີຍວ່ານັ່ງສະບາຍ. ມາໂຕນີ້ເປັນຄັນທີສອງ ເປັນສີຄຣີມ. ໂຕນີ້ຈະມີຄວາມແຕກຕ່າງຈາກຄັນສີດຳເນາະ ເພາະວ່າໂຕນີ້ຈະເປັນລຸ້ນໃໝ່ຂຶ້ນມາ ໜຶ່ງລະແມ່ນຕາໜ້າເລີຍ ຈະໄດ້ເປັນໄຟ LED ຂຶ້ນມາ ຕາໜ້າ ຕາທ້າຍ ລໍ້ແມັກ ຈະມີຄວາມແຕກຕ່າງຈາກຄັນນັ້ນເນາະ. ແລ້ວກະເລື່ອງພາຍໃນກໍມີຄວາມແຕກຕ່າງກັນຢູ່ ໜຶ່ງແມ່ນປຸ່ມປັບແອ ສອງແມ່ນ CD ເນາະ ມີບລູທູດໃຫ້ຄົບໝົດທັງສອງຄັນ ສາມຄັນເລີຍ. ແລ້ວກະເກຍກະຫົກເລກສະປີດໄປໜ້າຄືກັນ ເຈັດກັບເລກຖອຍເນາະ. ດ້ານຫຼັງຈະມີແອຫຼັງ ໂຕນີ້ຈະມີແອຫຼັງຂຶ້ນມາ ທັງສ່ວນຄວາມກວ້າງຄວາມໃຫຍ່ແມ່ນມີຂະໜາດເທົ່າກັນເນາະ ເພີ່ມອອບຊັນຂຶ້ນມາ. ໂຕນີ້ອີກຄັນໜຶ່ງ ຄັນສຸດທ້າຍຂອງເຮົາ ເປັນ Hyundai Elantra ປີ 2017 ລຸ້ນໃໝ່ກ່ອນເນາະ ຈະເປັນໂສມໃໝ່ ເຂົາຮ້ອງວ່າ Elantra ໂຕໂສມໃໝ່. ຄັນນີ້ມາພ້ອມກັບແອຫຼັງເຊັ່ນກັນເນາະ ເບາະໜັງເດີມໂຮງງານໂຕນີ້ ເພາະວ່າມັນເປັນເກຍໂອໂຕ້ປຸ່ມສະຕາດ ເລີຍໄດ້ເບາະໜັງເດີມມາເລີຍ. ເຫັນບໍ່ ເລີຍຄັນນີ້ເນາະ ໂອໂຕ້ປຸ່ມສະຕາດ ເດ້ ເຫັນບໍ່ ມີຈໍເນາະ ເປັນທັດສະກຣີນ ມີບລູທູດເຊັ່ນກັນ. ດຽວເຮົາເບິ່ງພາຍນອກ ເບິ່ງທາງໜ້າເນາະ ເພາະມັນຈະມີຄວາມແຕກຕ່າງຈາກສອງຄັນນັ້ນເລີຍ. ໂຕນີ້ໄດ້ລໍ້ແມັກແຕ່ງມາພ້ອມເລີຍເນາະ ງາມເລີຍ ເຂົ້າກັບລົດເລີຍ. ສຳລັບທ່ານໃດເນາະ ສົນໃຈເນາະ ສາມາດຕິດຕໍ່ສອບຖາມເຂົ້າມາເບິ່ງລົດຂອງເຮົາໄດ້ເລີຍເນາະ ຢູ່ບ້ານໜອງບຶກ ເຂົ້າມາເບິ່ງຕິດຕໍ່ສອບຖາມໄດ້ເລີຍ. ມາບໍ່ຖືກບໍ່ເຫັນໂທຫາໄດ້ເລີຍເນາະ ດຽວເຮົາແປະເບີໄວ້ໃຫ້ເດີ. ຂອບໃຈ.